ເນຍ ຕຳ ສົນແຕກ ຢຽບໄປເລີຍນະ. ໂອ້ໂຫ ເປືອນຂີ້ຕົມໝົດ. ສາມໝົດນີ້ ຮັບມາຄັນໜຶ່ງ. ເອົາລົງນີ້ຜູ້ໜຶ່ງດູ. ເອົາລົງນີ້ຈັກສອງຄົນຊິບໍ່? ສາມ ອັດສາມໄປເດ້ ໜັກລົດເດ້. ຍັງຄັນໜຶ່ງສາມຄົນ. ໂອ້ ຈະໄດ້ໄປບໍ່ນີ້? ແອບຈຳໆເລີຍລະ. ທາງເປືອນກໍລຽບແຄມໝົດນີ້ເນາະ. ໂອ້ ມ່ວນຂະໜາດ ປານຫຼິ້ນບຸນລົດຂ້ານີ້. ໄປແລ້ວຄ່ອຍຊິໄປ. ເຈົ້າກ້າໄປບໍ່ນີ້? ມັນຊິຢຽບທີ່ເລີຍ. ລົດເບົາເດ້ຕິ? ລົດໜັກ. ລົດໜັກອະ. ຄັນເຈົ້າໄປກ່ອນ ຂ້ອຍນຳກ່ອນເຈົ້າໄປ. ໂອ້ ຫົວມັນວິດແລ້ວກໍຕີນກໍຢຽບເຕັມເລີຍ. ໂອ້ ໄປເລີຍ ໄປເລີຍ ຂ້ອຍຊິນຳກ່ອນເຈົ້າໄປ. ຂ້ອຍກໍ 40 ປາຍໂຕ. ໂອ້ 40 ປາຍຕາແຮງ. ລົດຄາຂີ້ຕົມທຸກມື້ເສັ້ນທາງນີ້. ອັນຕະລາຍຂະໜາດເລີຍ. ໂອ້ ໂອ້ ບໍ່ໄດ້ແລ້ວ ໄປບໍ່ໄດ້ລະ. ໂອ້ ໂອ້ ໄດ້ເສີຍ ບໍ່ທຳມະດານະ. ເບິ່ງເສັ້ນທາງ ປາດໂທ້ ມື້ນີ້ຝົນຕົກໜັກນະ ດິນເຈື່ອນລົງມາຖົມທາງໝົດ. ຖ້າວ່າຝົນບໍ່ຕົກນີ້ກໍໄປໄດ້ຢູ່ເນາະ ແຕ່ວ່າຝົນຕົກ ດິນເຈື່ອນມາຖົມທາງ. ລົດນ້ອຍນີ້ຂຶ້ນມາທາງດ້ານເທິງນີ້ໝົດນະ. ຝົນຕົກເທື່ອໃດນີ້ຄາຕະຫຼອດນະ ເສັ້ນທາງເສັ້ນນີ້ ເສັ້ນທາງຢູ່ເມືອງປາກແບງໄປຫາເມືອງຮຸນນະ ແຂວງອຸດົມໄຊນະ. ມື້ນີ້ວັນທີ 4 ແລ້ວ ຊ່ວງນີ້ອັບເດດເສັ້ນທາງຢູ່ເນາະ ວັນທີ 4 ເດືອນ 10 ປີ 2025. ເສັ້ນທາງມື້ນີ້ຍັງຫຍຸ້ງຍາກຢູ່ເນາະ ໄປບໍ່ໄດ້ເທື່ອມື້ນີ້.